ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາກໍຊິມາສອນເຕີມເກມ Free Fire ເນາະ. ກ່ອນອື່ນໝົດເຮົາຂຽນຄຳວ່າເຕີມເກມ Free Fire ເນາະ, ແລ້ວກໍກົດຄົ້ນຫາເນາະ, ແລ້ວມັນຈະອອກມາເປັນເວັບອັນນີ້ເນາະ Free Fire ລາວເນາະ. ເຮົາກົດເຂົ້າໄປເນາະ, ກົດໜຶ່ງບາດ. ພຽງແຕ່ມັນເຂົ້າມາແນວນີ້ ທ່ານກໍເລືອກບັດທີ່ທ່ານຕ້ອງການຊື້ເນາະ. ແຕ່ດຽວມື້ນີ້ເຮົາຊິມາເຕີມໃຫ້ທ່ານຜູ້ຊົມເບິ່ງຊື່ເນາະ. ດຽວເຮົາຈະເລືອກເອົາ 100 ກາລີນາເຊວເນາະ ວ່າມັນຊິໃຫ້ຈັກເພັດ. ມັນເປັນບັດຫຼັກເກົ້າເນາະ ພີ່ເນາະ. ມັນຖືກ 27,800 ເນາະ. ແລ້ວເຮົາກໍໃສ່ເບີໂທເຮົາເນາະ, ນີ້ກໍຄືເບີໂທເຮົາເນາະ ແລ້ວກໍຄືອີເມວເນາະ. ແລ້ວເຮົາກໍກົດຊື້ຕອນນີ້ເນາະ. ຫຼັງຈາກກົດຊື້ປັບ ມັນຈະມາອອກມາໜ້າຕາແນວນີ້ເນາະ. ອອກມາໜ້າຕາແນວນີ້ປັບ ເຮົາກົດສືບຕໍ່ເລີຍເນາະ. ກົດສືບຕໍ່ແລ້ວມັນຈະສົ່ງລະຫັດມາທາງເບີຂອງເຮົາເນາະ. ດຽວຖ້າມັນສົ່ງລະຫັດມາເນາະ, ຖ້າເຂົາສົ່ງລະຫັດມາປັບ ເຮົາກໍຂຽນກັນຢູ່ເນາະ. ເຮົາກົດຢືນຢັນເນາະ, ແລ້ວມັນຈະບອກວ່າຂໍຂອບໃຈ ຢືນຢັນການສັ່ງຊື້ຂອງທ່ານ. ແລ້ວເຮົາກົດຄືນ ກັບຄືນຮ້ານຄ້າເນາະ, ກັບຄືນຮ້ານຄ້າປັບ ແລ້ວເຮົາກໍມາກັອບປີ້ເອົາໝາຍເລກຕົວນີ້ເນາະ, ກົດຄັດລອກເນາະ, ຄັດລອກ ເຮົາເຂົ້າເວັບເຕີມເກມເນາະ ບາດນີ້ເນາະ. ຂຽນຄຳວ່າເຕີມເກມກໍໄດ້ເນາະ, ເຕີມເກມເຂົ້າເວັບ ມັນກໍບອກວ່າເຕີມກາລີນາເນາະ. ເຮົາກົດເຂົ້າ ກົດເຂົ້າປັບ ນີ້ມັນຈະອອກມາໜ້າຕາແບບນີ້ເນາະ. ເຮົາກໍໃສ່ ID ຂອງເຮົາເລີຍເນາະ, ID ຂອງເຮົາກໍຄືຕົວນີ້ເນາະ. ກົດເຂົ້າປັບ ເຮົາຈະມາເຊັກຊື່ເນາະ, ນີ້ແມ່ນຊື່ຂອງຂ້າພະເຈົ້າເອງເນາະ. ກົດເຂົ້າປັບ ຈ້ຳເລືອກທີ່ບັດກາລີນາເນາະ, ເຮົາກໍກົດຂ້າວາງໝາຍເລກທີ່ເຮົາຄັດລອກອອກມາເນາະ. ເຮົາກົດຢືນຢັນ ຢືນຢັນປັບ ເຮົາຈະໄດ້ 210 ເພັດ ແລ້ວກໍບວກອີກ 21 ເພັດເນາະ. ເຮົາກົດຄືນກັບສູ່ໜ້າຄ້າຫຼັກເນາະ. ດຽວເຮົາຈະຕັດຕໍ່ໄປຕອນເຮົາເຂົ້າເກມເລີຍເນາະ. ຕອນນີ້ເຮົາກໍເຂົ້າມາຢູ່ໜ້າເກມເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ ຫຼືວ່າທ່ານຜູ້ເບິ່ງທັງຫຼາຍເນາະ. ເຂົ້າມາປັບ ປັບ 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 ເຮົາຈະເຫັນເພັດເນາະ 237 ເພັດເນາະ, ບວກກັບເພັດຂ້າພະເຈົ້າຕົວເກົ່າອີກຫົກເພັດເນາະ. ມີກິດຈະກຳຫຍັງມາແດ່ເນາະ? ໄດ້ຫົວກະໂຫຼກເນາະ ແລະ ບໍ່ໄດ້ເຕີມເຫິງເລີຍເນາະ. ເຮົາຈະເຫັນເພັດຂອງເຮົາເນາະ 237 ເພັດ ນີ້ເນາະ. ດຽວມີຫຍັງ ກິດຈະກຳມີຫຍັງມາເນາະ. ຂໍຈົບຄລິບແຕ່ພຽງສ່ຳນີ້ເນາະ.